າງເລກ 13 ເດີ ຄົນ ຮອດລະດູການແລ້ວພີ່ນ້ອງ ລະດູການນ້ຳຖ້ວມ ນ້ຳໄຫຼ ນ້ຳເຊາະ ນ້ຳຊັດບ້ານເຮືອນປະຊາຊົນແລ້ວ ແລະກໍມັນບໍ່ແມ່ນນ້ຳຖ້ວມທຳມະດາໃນຊ່ວງລະດູຝົນເນາະ ເບິ່ງຈາກນ້ຳກໍຮູ້ແລ້ວເນາະ ຊິເປັນຈັ່ງໃດໄປເບິ່ງກັນ. ກັບສະບາຍດີ ແລະກໍສະຫວັດດີ FC ທັງຝັ່ງໄທ ແລະກໍຝັ່ງລາວເນາະ ຂະນ້ອຍເນາະ ຖືວ່າຮອດລະດູການແລ້ວເນາະ ແຕ່ວ່າມັນຍັງຊິມີອີກກໍບໍ່ຮູ້ ເພາະວ່າຖ້າມັນມີພາຍຸເພີ່ມເຂົ້າມາ ແຮ່ງຊິຮຸນແຮງ. ນ້ຳແບບນີ້ເນຍ ຄືຢ່າງທີ່ແອດມິນບອກ ບໍ່ແມ່ນນ້ຳຖ້ວມທຳມະດາ. ຖ້ານ້ຳແກ່ງຖ້ວມ ຫຼື ລະດູນ້ຳຖ້ວມທຳມະດາ ຢ່າງທີ່ແອດມິນເຫັນເນຍ ມັນຊິຂຶ້ນແລ້ວກໍລົງປົກກະຕິ ແລະຄົນກໍຊິບໍ່ແມ່ນວ່າຈົນໜີບໍ່ທັນ ຈົນແບບເອົາຫຍັງອອກກໍບໍ່ທັນ ແບບຈັ່ງຊີ້ ຫຼືວ່າເປັນນ້ຳຊັດມາໄຫຼແບບຮຸນແຮງແບບນີ້ ແອດມິນຍັງບໍ່ເຄີຍເຫັນເລີຍ. ມັນເປັນນ້ຳແກ່ງ ນ້ຳຖ້ວມທຳມະດາເນາະ ຄັນຖ້ວມເນາະ ແລ້ວກໍບາງໝູ່ບ້ານບໍ່ເຄີຍຖ້ວມວ່າຊັ້ນ ແລ້ວກໍທາງລັດຖະບານນີ້ມີການຍົກຍ້າຍໝູ່ບ້ານ ບາງໝູ່ບ້ານ ບາງແຂວງ ໂດຍສະເພາະຫຼວງພະບາງ ມີການອົບພະຍົບຫຼາຍໝູ່ບ້ານເຕີບເນາະ ທີ່ເປັນຂ່າວ. ເກີດຫຍັງຂຶ້ນກັບປະເທດລາວ ຖ້າບໍ່ແມ່ນຍ້ອນເຂື່ອນໄຟຟ້າ? ເຂື່ອນໄຟຟ້ານີ້ນັບຮ້ອຍເຂື່ອນໃນປະເທດລາວນີ້ ເລີ່ມທີ່ຈະສ້າງສຳເລັດ ທະຍອຍສ້າງສຳເລັດ. ແທນທີ່ວ່າປະເທດນີ້ເຂື່ອນໄຟຟ້າສ້າງສຳເລັດແລ້ວ ປະຊາຊົນຊິຢູ່ດີກິນດີ ໄດ້ໃຊ້ໄຟຖືກລົງ ເສດຖະກິດດີຂຶ້ນ ຄ່າຄອງຊີບດີຂຶ້ນ ແຕ່ບໍ່ເດ້ພີ່ນ້ອງ ຕົງກັນຂ້າມໄປເລີຍ. ແຮ່ງມີເຂື່ອນຫຼາຍສ່ຳໃດ ປະຊາຊົນແຮ່ງເສຍຄ່າໄຟຫຼາຍສ່ຳນັ້ນ. ມັນເກີດຫຍັງຂຶ້ນ? ກໍເຂື່ອນ ມີເຂື່ອນກໍສ່ຳມີໜີ້. ມັນບໍ່ແມ່ນວ່າມີເຂື່ອນທີ່ ຄັນເປັນຂອງລັດຖະບານລາວ ປະເທດລາວເຮັດເອງ ມັນກໍແມ່ນຢູ່ ມັນກໍມີຢູ່ມີກິນຕາມຂາຍຝັນຢູ່ດອກເນາະ. ແຕ່ວ່າເນາະ ການມີເຂື່ອນກໍຄືມີໜີ້ ມີເຂື່ອນເທົ່າກັບມີໜີ້. ບໍ່ແມ່ນວ່າມີເຂື່ອນປົກກະຕິທຳມະດາຄືຊາວບ້ານຊາວເມືອງເຂົາໃດ໋. ຖ້າແມ່ນເປັນປະເທດອື່ນນີ້ ມີເຂື່ອນນີ້ສ່ຳລວຍລະປະເທດນີ້. ນີ້ແຫຼະຄືສິ່ງທີ່ເກີດຂຶ້ນກັບປະເທດລາວ ທີ່ຍັງມີຄົນລາວສ່ວນຫຼາຍເລີຍ ຍັງບໍ່ຮູ້ເລີຍວ່າ ເປັນຫຍັງປະເທດລາວຄ່າໄຟແພງແທ້. ລັດພະຍາຍາມທີ່ຈະກຸມຕົນເອງ, ລັດພະຍາຍາມທີ່ຈະເຮັດໃຫ້ປະເທດນີ້ອອກຈາກສະຖານະພາບດ້ອຍພັດທະນາອີກບໍ່ກີ່ເດືອນເນາະ ໃນປີ 2026 ນີ້. ອາດເພື່ອຫຍັງ? ຖ້າແມ່ນວ່າມີຊື່ສຽງວ່າປະເທດລາວນີ້ຊິຫຼຸດພົ້ນການດ້ອຍພັດທະນາເນຍ ນັກລົງທຶນຊິເຂົ້າມາ ຄິດແບບນີ້ນະ. ລັດຖະບານລາວຄິດແບບນີ້ເນາະ. ແຕ່ວ່າຖ້າແມ່ນວ່າລັດຖະບານລາວເຮັດໄດ້ ຊິເຮັດໄດ້ດ້ວຍວິທີໃດ? ກໍດ້ວຍວິທີເນາະ ພະຍາຍາມຂາຍສຳປະທານຫຼາຍໆນີ້ແຫຼະ ແລ້ວກໍເອົາເງິນເນາະ ໂຄງການສຳປະທານນີ້ ລວມທັງເບິດໃນປະເທດນີ້ ບໍ່ວ່າຊິສຳປະທານແຮ່ທອງຄຳ, ແຮ່ທາດ, ແຮ່ໂປຕາດ ຫຼືອີ່ຫຍັງກໍແລ້ວແຕ່ ແຮ່ເອີດ ຫຼືແມ້ແຕ່ໄຟຟ້າ ຫຼືພະລັງງານແສງອາທິດຫຍັງກໍແລ້ວແຕ່ ໂຄງການສຳປະທານເຫຼົ່ານີ້ ລັດຖະບານເນາະ ລວບລວມໃຫ້ເປັນລາຍໄດ້ທີ່ແບບສະເລ່ຍອອກມາກັບຫົວປະຊາກອນຂອງຄົນລາວ ມັນກໍໄດ້ເນາະ. ຖ້າແມ່ນວ່າເນາະ UN ເຂົາເນາະ ບໍ່ໄດ້ສຳຫຼວດແບບໃຫ້ມັນຊັດເຈນກວ່ານັ້ນ ຫຼືເຂົາອາດຊິເຫັນ GDP ມັນດີຈິງ ເຂົາອາດຊິໃຫ້. ແຕ່ວ່າຂ້າງໃນເປັນຈັ່ງໃດພີ່ນ້ອງ? ຂ້າງໃນບໍ່ມີໄສ້ພີ່ນ້ອງ, ຂ້າງໃນກວງ ຂ້າງໃນໂກນພີ່ນ້ອງ, ບໍ່ມີໄສ້ ຖືກກັດກິນໝົດແລ້ວ, ຖືກຜີປອບ ພວກນາຍທຶນຕ່າງຊາດເອົາໄປກິນເບິດແລ້ວ. ແຕ່ວ່າບໍ່ຮູ້ວ່າ UN ຊິວ່າຈັ່ງໃດ ກໍລອງຖ້າເບິ່ງເນາະ. ເຖິງຈັ່ງໃດກໍຢ່າ, ເຖິງແມ່ນວ່າ UN ຊິບອກວ່າ ສະຖານະດ້ອຍກໍແລ້ວແຕ່, ເຊື່ອໄດ້ເລີຍວ່າມັນກໍບໍ່ໄດ້ແຕກຕ່າງເກົ່າເນາະ. ນັກທຸລະກິດ ນັກລົງທຶນ ເຂົາຊິເຫັນລາວເປັນເມືອງທີ່ໝັ້ນຄົງທາງດ້ານເສດຖະກິດຫຼືບໍ່ ກໍຕ້ອງເບິ່ງໄປອີກ. ເພາະວ່າຫຍັງ? ເພາະວ່າເສດຖະກິດດີບໍ່ໄດ້ຂຶ້ນກັບວ່າມີໂຄງການສຳປະທານຫຼາຍພັນລ້ານໂດລາ ຫຼາຍໝື່ນລ້ານທີ່ໃຫ້ສຳປະທານໄປ. ເສດຖະກິດດີບໍ່ດີ ເຂົາເບິ່ງປະຊາກອນຢູ່ດີກິນດີແທ້ຫຼືບໍ່? ຄ່າຄອງຊີບເປັນຈັ່ງໃດ? ນັກລົງທຶນເຂົາເຂົ້າໄປເນາະ ຄ່າຄອງຊີບ ຖະໜົນຫົນທາງ ເຖິງແມ່ນວ່າລັດຖະບານລາວຊິເອົາເອກະສານໄປຍື່ນໃຫ້ UN ວ່າ ນີ້ເດ້ ໄດ້ຕາມເກນແລ້ວ ກໍຢ່າເນາະພີ່ນ້ອງເນາະ. ແຕ່ຄວາມຈິງບໍ່ໄດ້ໝາຍຄວາມວ່າມັນຊິເປັນຜົນທາງດ້ານບວກເນາະ. ຖ້າຟັງເບິ່ງເນາະ ພະຍາຍາມຫຼອກຕົວເອງ ຫຼືຫຼອກ UN ກໍຫຼອກໄປໂລດ. ລັດພະຍາຍາມເນາະ ຊິກຸມຕົນເອງ ແຕ່ວ່າຂາຍສຳປະທານນີ້ຈົນເນາະ ທ່ານ ໄຊສົມພອນ ນີ້ໄດ້ອອກມາເວົ້າ ໄປຟັງເບິ່ງ. ທ່ານວັນນະສານ ເຮົາຊິເພິ່ງພາແຕ່ຕ່າງປະເທດໝົດ ຄື 80% 90% ເພິ່ງພາໝົດ. ຮົາຈະກາຍເປັນຫົວເມືອງຂຶ້ນແບບໃໝ່ຂອງປະເທດນັ້ນໆ. ນີ້ຂ້າພະເຈົ້າຢາກໃຫ້ເຊີດຊູຈິດໃຈເອກະລາດ, ການເພິ່ງຕົນເອງ, ກຸ້ມຕົນເອງຂຶ້ນຕື່ມນັ້ນ. ເຫັນບໍ່ ທ່ານໄຊສົມພອນເພິ່ນວ່າ ຊິເປັນຫົວເມືອງຂຶ້ນແບບໃໝ່ວ່າຊັ້ນ ທາງດ້ານເສດຖະກິດ. ແນ່ນອນ ແອດມິນກໍເວົ້າຢູ່ຕະຫຼອດເນາະ. ແອດມິນເວົ້າກ່ອນທີ່ທ່ານໄຊສົມພອນບໍ່ທັນເວົ້າຊ້ຳ. ແອດມິນຕະຫຼອດໄລຍະເວລາ 3-4 ປີ ແອດມິນວິພາກວິຈານມານີ້ ມັນບໍ່ແມ່ນວ່າຊິບໍ່ມີຄຳເວົ້າແບບນີ້. ແອດມິນກໍເຄີຍເວົ້າມາຕະຫຼອດວ່າ ຊິເປັນຫົວເມືອງຂຶ້ນ. ພວກມະນຸດຖ້າມັນບໍ່ເຊື່ອ ຖ້າບໍ່ເຊື່ອແລ້ວເນາະ ທ່ານໄຊສົມພອນອອກມາເວົ້າແບບນີ້ ຍັງຊິບໍ່ເຊື່ອອີກ ກໍບໍ່ຈັກຊິວ່າເນາະ. ທ່ານໄຊສົມພອນຮູ້ດີວ່າເວົ້າໃຫ້ປະເທດໃດທີ່ລາວວ່າ ປະເທດນັ້ນໆ ເປັນຫົວເມືອງຂຶ້ນຂອງປະເທດນັ້ນໆ ແລ້ວມັນໝາຍຄວາມວ່າປະເທດໃດ? ອາດຈະເປັນຫວຽດນາມ ຫຼືວ່າບ້ານພີ່ເມືອງນ້ອງຂອງລາວເອງ ຫຼືວ່າອາດຈະເປັນປະເທດຈີນກໍໄດ້ເນາະ. ມັນກະມີຫຼາຍແງ່ມຸມ ແຕ່ວ່າເນາະ ລາວເອງກໍບໍ່ຈັກຊິເຮັດຈັ່ງໃດ ລາວກໍຮູ້ ແຕ່ວ່າລາວກໍເຮັດຫຍັງບໍ່ໄດ້ ເພາະວ່າມັນຊິວ່າປາກວ່າຕາຂະຢິບກໍວ່າໄດ້ເນາະ. ເພາະວ່ານັກການເມືອງນີ້ມັນຂາຍສຳປະທານທຸກສິ່ງທຸກຢ່າງເລີຍ ແທນທີ່ວ່າເຮັດເອງ ມັນກໍສາມາດເຮັດໄດ້. ເປັນຫຍັງລະບໍ່ເຮັດ? ກໍເຮັດເອງສາມາດເຮັດໄດ້. ເອົ້າ ມັນກໍຕ້ອງຂາຍ ປະມູນສຳປະທານ ມັນຈັ່ງໄດ້ກິນຫ້າກິນສິບ. ຖ້າແມ່ນວ່າລັດເຮັດເອງເນາະ ກູ້ເງິນມາເຮັດເອງ ລົງທຶນເອງເນາະ ຫຼືວ່າອາດຊິຊື້ໂຕນັກບໍລິຫານເກັ່ງໆ ຫຼືວ່ານັກວິຊາການເກັ່ງໆມາ ກໍຍັງເຮັດໄດ້. ແຕ່ວ່າເປັນຫຍັງບໍ່ເຮັດ? ໃຫ້ສຳປະທານຢ່າງດຽວ ເພາະວ່າມັນຊິໄດ້ກິນເລັກກິນນ້ອຍ. ເຈົ້າເມືອງນັ້ນ ເຈົ້າແຂວງນີ້ ເຈົ້າແຂວງນີ້ ເຈົ້າເມືອງນັ້ນ ພະຍາຍາມທີ່ຈະສະເໜີເນາະ ອີ່ຫຍັງກໍແລ້ວແຕ່ທີ່ຢູ່ໃນແຂວງຕົວເອງ ເມືອງຕົວເອງນັ້ນມີ ສະເໜີຂຶ້ນໄປໃຫ້ເປັນໂຄງການສຳປະທານ ຂາຍ ບໍ່ຂາຍດຽວກໍຊິບໍ່ໄດ້ກິນຫ້າກິນສິບ ເພາະວ່າອາດຊິມີຍາດຕິພີ່ນ້ອງໄປມີຫຸ້ນສ່ວນ ຫຼືອີ່ຫຍັງກໍແລ້ວແຕ່ ຫຼືອາດຊິຍາດຕິພີ່ນ້ອງໄປຕັ້ງບໍລິສັດ ຢ່າງເຊັ່ນວ່າ ແຂວງຈຳປາສັກ ນະຄອນປາກເຊ ຖະໜົນນີ້ຂາຍໃຫ້ເອກະຊົນໄປເລີຍ ເພາະວ່າດຽວຂ້ອຍຊິມີຄົນຢູ່ເບື້ອງຫຼັງຊິມາຕັ້ງບໍລິສັດ ອີ່ຫຍັງກໍແລ້ວແຕ່ ຊິມາສຳປະທານເອງ ຍາດຕິພີ່ນ້ອງຂອງຂ້ອຍ ຫຼືໝູ່ເພື່ອນ ຫຼືຫຍັງກໍແລ້ວ ແມ້ແຕ່ໂຕຂ້ອຍອາດຊິໄປມີຫຸ້ນສ່ວນໃນຫັ້ນ ເກັບເງິນນຳປະຊາຊົນ ລັດບໍ່ຕ້ອງສົນໃຈ ຂ້ອຍຢາກເຮັດທຸລະກິດດຽວນີ້ ສຳປະທານໄປເລີຍຖະໜົນນັ້ນ ອີ່ຫຍັງ ໃຫ້ແມ່ນວ່າລັດຢາກກູ້ເງິນ ແລ້ວກໍເຮັດເອງໃຫ້ປະຊາຊົນໃຊ້ຟຣີກໍເຮັດໄດ້ຄືກັນ ກໍກູ້ ກໍຈ້າງບໍລິສັດທີ່ເຂົາມາເຮັດຖະໜົນໃຫ້ ກໍຈ້າງຕ່າງຫາກເລີຍ. ອັນນີ້ບໍ່ແມ່ນວ່າຊິໄປໂຍນທາງສຳປະທານ ໂຍນປະມູນໃຫ້ ແລ້ວກໍພາກັນໄປເປັນຫຸ້ນສ່ວນເນາະ ແລ້ວກໍໃຫ້ປະຊາຊົນເສຍເງິນ ແລ້ວກໍເອົາມາເຂົ້າຖົງຕົວເອງ ຈົນກວ່າມັນຊິ ສັນຍາສຳປະທານຊິເບິດນີ້ ໂອ້ ຫຼາຍປີ ປະຊາຊົນຈົນກວ່າກ່ອນເນາະ ພີ່ນ້ອງເນາະ ບໍ່ມີອີ່ຫຍັງທີ່ຈະກຸ້ມຕົນເອງແລ້ວ. ເພາະວ່າຫຍັງ? ຄ່າທາງກໍເສຍເນາະ ຄ່າລົດກໍເສຍ ດາວລົດບາງຄົນ ຄ່າລົດກໍຂຶ້ນນຳອີກ ເພາະວ່າລົດມັນຜ່ານໄປຜ່ານມາທຸກລອບເນາະ ໄປກັບນີ້ກໍຕ້ອງເສຍອີກ ມັນກໍຕ້ອງມາຂຶ້ນຄ່າໂດຍສານນຳປະຊາຊົນນະ ຄ່າຄອງຊີບກໍແພງຂຶ້ນມາອີກເນາະ ສິນຄ້າກໍແພງຂຶ້ນມາອີກ ເພາະວ່າຄ່າຂົນສົ່ງແພງ ເພາະວ່າໄປເກັບຄ່າທາງນຳເຂົາ. ນີ້ແຫຼະຄືອຸປະສົງອຸປະທານທີ່ມັນໝູນວຽນເນາະ ບໍ່ຈົບບໍ່ສິ້ນຈັກເທື່ອ ຍ້ອນນະໂຍບາຍລັດນີ້ມັນບໍ່ສາມາດທີ່ຈະກຸມຕົນເອງໄດ້ນັ້ນເອງເນາະ. ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທ່ານໃຫ້ກຽດເຂົ້າມາຕິດຕາມຟັງຮັບຊົມທຸກຄົນ ແລະ ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ.